ໂດຍປະຕິບັດຕາມທິດຊີ້ນຳຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ໃນວັນທີ 8 ສິງຫາ 2026 ເຈົ້າໜ້າທີ່ໜ່ວຍສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ເຂົ້າມ້າງກຸ່ມແກ້ງສະແກມເມີ, ຄໍເຊັນເຕີ ແລະ ພະນັນອອນລາຍ ຢູ່ບໍລິສັດລາວທາດຫຼວງລົງທຶນພັດທະນາຈຳກັດ ຕັ້ງຢູ່ເຂດເສດຖະກິດພິເສດບຶງທາດຫຼວງ ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຜ່ານການປະຕິບັດໜ້າທີ່ຕົວຈິງ, ເຈົ້າໜ້າທີ່ສາມາດກັກຕົວຜູ້ກະທຳຜິດໄດ້ທັງໝົດ 261 ຄົນ, ຍິງ 35 ຄົນ, ມີເຈັດສັນຊາດຄື ສັນຊາດຈີນມີ 153 ຄົນ, ຍິງໜຶ່ງຄົນ, ສັນຊາດຫວຽດນາມມີ 61 ຄົນ, ຍິງ 16 ຄົນ, ສັນຊາດໄທມີ 36 ຄົນ, ຍິງ 16 ຄົນ, ສັນຊາດໄຕ້ຫວັນມີຫ້າຄົນ, ຍິງໜຶ່ງຄົນ, ສັນຊາດມາເລເຊຍມີສອງຄົນ, ສັນຊາດເກົາຫຼີໃຕ້ມີສອງຄົນ, ສັນຊາດມຽນມາມີສອງຄົນ, ຍິງໜຶ່ງຄົນ, ພ້ອມທັງເຄື່ອງຂອງກາງທີ່ເກັບກູ້ມາໄດ້ມີຄື ຄອມພິວເຕີຕັ້ງໂຕະຈຳນວນ 404 ໜ່ວຍ, ຄອມພິວເຕີໂນ້ດບຸກຈຳນວນ 86 ໜ່ວຍ, ໂທລະສັບມືຖືຈຳນວນ 2,355 ໜ່ວຍ. ຜ່ານການສອບສວນຂອງເຈົ້າໜ້າທີ່ໃຫ້ຮູ້ວ່າ ຕຶກອາຄານດັ່ງກ່າວເປັນຂອງບໍລິສັດລາວທາດຫຼວງລົງທຶນພັດທະນາຈຳກັດ ຕັ້ງຢູ່ເຂດເສດຖະກິດພິເສດບຶງທາດຫຼວງ ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປັດຈຸບັນເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ ເພື່ອຊອກຫາຫົວໂປ່ໂຕການ ແລະ ຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ. ໃນໂອກາດນີ້, ເຈົ້າໜ້າທີ່ຂໍສະແດງຄວາມຂອບໃຈຕໍ່ພໍ່ແມ່ປະຊາຊົນພົນລະເມືອງດີ ທີ່ໄດ້ແຈ້ງຂໍ້ມູນທີ່ເປັນປະໂຫຍດໃຫ້ເຈົ້າໜ້າທີ່ ຈົນນຳໄປສູ່ການບຸກມ້າງຂະບວນການດັ່ງກ່າວໄດ້ຢ່າງຕໍ່ເນື່ອງ ແລະ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ຈົ່ງພ້ອມກັນມີສະຕິໃນການໃຊ້ສື່ສັງຄົມອອນລາຍ, ຢ່າຕົກເປັນເຫຍື່ອຂອງກຸ່ມແກ້ງສໍ້ໂກງຊັບທາງໂທລະຄົມ ແລະ ການສື່ສານ, ສະແກມເມີ ແລະ ພະນັນອອນລາຍ, ພ້ອມທັງຢຸດຫຼິ້ນການພະນັນທຸກຮູບແບບ, ໂດຍສະເພາະພະນັນອອນລາຍ. ພ້ອມນັ້ນ, ຖ້າຫາກທ່ານພົບເຫັນບຸກຄົນ, ກຸ່ມຄົນ ແລະ ສະຖານທີ່ທີ່ສົງໄສ ເຄື່ອນໄຫວກະທຳຜິດຕໍ່ກົດໝາຍ, ໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໂດຍດ່ວນ ຫຼື ແຈ້ງເຂົ້າສາຍດ່ວນ 1533 ໄດ້ຕະຫຼອດເວລາ.